ມາພີ່ນ້ອງເອີຍ ເປີດພາບມາຕອນສີແລງໆ ພີ່ນ້ອງນີ້ ຕາເວັນຊິຕົກດິນແລ້ວນີ້ພີ່ນ້ອງເອີຍ. ກໍຍັງຢູ່ບ້ານຄືເກົ່າພີ່ນ້ອງເນາະ. ພໍດີບ່າວຕູນວ່າຊິອອກໄປອັນຕະຫຼາດ ແຕ່ວ່າພໍດີບ່າວເຈັບເພິ່ນໂທມາພີ່ນ້ອງ ຕອນຫວ່າງເພນັ້ນ ຫວ່າງທ່ຽງຫັ້ນນະ ພໍດີບ່າວເຈັບໂທມາ ກໍເລີຍຫາບ່າວເຈັບເພິ່ນຊື້ໃບອັນມາເລີຍ ຊື້ໃບຕັດເຫຼັກກັບໃບອັນຕັດອີ່ຫຍັງແຫຼະ ໃບເມີນັ້ນແຫຼະ. ພໍດີນະ ໃຫ້ບ່າວເຈັບເພິ່ນຊື້ ແຕ່ວ່າບ່າວເຈັບບໍ່ໄດ້ຊື້ ພໍດີບ່າວນຸ່ງເພິ່ນຊື້ມາພີ່ນ້ອງ ຢູ່ 160,000. ເອົາ ກາບທັກທາຍສະບາຍດີເດີ ສະບາຍດີຕອນແລງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເດີ. ສຳລັບ EP ນີ້ພີ່ນ້ອງເນາະ ກໍຊິມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າທາງອ້າຍເຂີຍ ແລ້ວກໍອ້າຍໄດ້ເຮັດຮອດໃສແລ້ວພີ່ນ້ອງເນາະ. ກໍມາເບິ່ງນຳກັນເລີຍ ສຳລັບມື້ນີ້ ສຳລັບຕອນແລງມື້ນີ້ ເພິ່ນໄດ້ເຮັດຫຍັງແດ່ພີ່ນ້ອງ ກໍຈະປະມານນີ້. ພໍດີພິເສດມື້ນີ້ມີນ້ອງຊາຍມາເຕີມພີ່ນ້ອງ ມີນ້ອງຊາຍມາຕື່ມ ນ້ອງຊາຍຂອງບ່າວຕູນນີ້ແຫຼະ ເພິ່ນມາເພີ່ມ ພໍດີເປັນສາມແລ້ວບັດນີ້ພີ່ນ້ອງເອີຍ. ມີຄົນຈັບ ມີຄົນຊ່ອຍ ມື້ອື່ນໜ້າຈະສີ່ ຄັນສີ່ໜ້າຈະໄວຢູ່. ເອົາ ນ້ຳໝາກພ້າວຢູ່ນີ້ເດີທຸກຄົນເດີ ມາກິນເດີ. ນີ້ ຊື້ນ້ຳໝາກພ້າວໃຫ້ ຊື້ນ້ຳໝາກພ້າວໃຫ້ທີມງານ ແຕ່ກະບ່າວຕູນຊິກິນນຳງານນີ້. ພຸ້ນ ອາກາດສ່ຳນີ້ ກິນນ້ຳໝາກພ້າວເຢັນໆ. ນ້ຳໝາກພ້າວເດີ ໄປບາດເດີນີ້ເດີ. ນີ້ ແຕ່ວ່າມື້ນີ້ນີ້ເຮັດຮ້ານໃຫ້ມັນແລ້ວພີ່ນ້ອງ ມື້ນີ້ເຮັດຮ້ານໃຫ້ມັນແລ້ວ ແລ້ວກະ ຕໍ່ເສົາ ແລ້ວກະຕໍ່ເສົາ ບ່ອນໃດມັນຄືຈັ່ງຊີ້ພີ່ນ້ອງເນາະ ເສົາມັນຕ່ຳ ຕ້ອງໄດ້ຕໍ່ ບ່ອນໃດມັນສູງ ຕ້ອງໄດ້ຕັດ. ນີ້ ຄືອັນນີ້ມັນຕ່ຳ ຕ່ຳຕ້ອງໄດ້ຕໍ່ເອົາ. ຄືພຸ້ນໆ ຕົວພຸ້ນມັນສູງ ເນື່ອງຈາກວ່າແຕ່ກີ້ນີ້ ມັນມີບ່ອນເລິກ ມີບ່ອນບໍ່ເລິກແດ່ ທາງທີມງານຊ່າງແດງເພິ່ນຂຸດ ກໍເລີຍເປັນຈັ່ງຊີ້ພີ່ນ້ອງເນາະ. ບ່ອນບໍ່ເລິກກັນມັນກະເກີດຈາກອັນມີຂີ້ຫີນໃຫຍ່ຢູ່ໃນດິນພຸ້ນລະ ແຕ່ວ່າກະທາງທີມງານຊ່າງເພິ່ນກະຂຸດຈ້ຳດິນເກົ່າພຸ້ນລະ ຂຸດດິນໃໝ່ຈ້ຳດິນເກົ່າເລີຍ. ພໍດີຢູ່ດິນເກົ່າມັນກະມີຫີນ ພະລານຫີນ ກໍເລີຍຂຸດບໍ່ໄດ້. ນີ້ປະມານນີ້ພີ່ນ້ອງ. ພຸ້ນ ນ້ອງຊາຍຂຶ້ນຢູ່ເທິງເລີຍ. ນ້ອງຊາຍນີ້ກະໂມ້ເປັນຢູ່ເດ້ພີ່ນ້ອງ. ຄັນເວົ້າເລື່ອງເຮັດເຮືອນ ເພິ່ນກະເວົ້າຢູ່ເດ້ ຄັນເວົ້າເລື່ອງເຮັດເຮືອນ ໂອ້ຍ ແຕ່ວ່າຄັນແມ່ນເບຍເຂົ້າປາກຈັກໜ້ອຍໜຶ່ງນະ ໂຈ້ ເລື່ອງເຮັດໝໍ້ນີ້ເປັນຢູ່ໄດ໋. ໃສ່ສ້າງເກົ່າຕັ້ງແຕ່ມຸງນີ້ ໃບຄໍ ໃບຫຍ້າຄາ ນີ້ແຫຼະ ນະ ໃບຄໍເປັນເກ ໃບຄໍແຮງເກັ່ງ. ອະໄລເທົ່າເຖິງ ສາກນີ້ເຂດເຕືອ ກະໂດນຕໍ່ກັບຊິງເຂດ ດຽວເຮົາກໍແວະສາກເນາະ ຈຶ່ງມັນກໍອີຕອງ ມັນບໍ່ເລີຍຕອງ. ສຳລັບມື້ນີ້ນີ້ແມ່ນແທກ ແລ້ວກໍສ່ຳໃດພີ່ນ້ອງ. ມື້ໄປໃສ່ເລີຍກູຕະແຫຼ ມື້ກິນຍອກ ພໍດີສ່ຳໃດກໍແທກໄວ້ກ່ອນ ລຳດັບຂອງ ແລ້ວກໍມື້ອື່ນຈັ່ງຊິຕັດເລີຍບໍ່ນີ້ ຫຼືວ່າແທກໄວ້ກ່ອນ? ບໍ່ ຄັນທັນມື້ອື່ນຕັດເລີຍ. ໂຊນັ້ນແຫຼະກໍເດັກ ໂຊນັ້ນແຫຼະກໍເດັກ ກິນພະເດີນເລີຍນັ້ນແຫຼະເນາະ. ມື້ອື່ນໜ້າຈະທັນຢູ່ ມື້ອື່ນ. ຕັດເລີຍລູກ ໂຊ ມວຍກະຢາຍສະຕັດ ປະເທດໄທໂກນແຮງ ຕັດທັນຢູ່ມື້ອື່ນ. ໂຊແລ້ວກໍເດັກ ນັ້ນແລ້ວກໍເດັກ ກິນພະເດີນເລີຍ ກໍເດັກ ແລ້ວກໍເດັກ ແລ້ວກໍແຈນອກອາກາຍ ໂອ້ຍ ແລ້ວກໍເດັກ ພຸ້ນ ໂອ້ ຊ່າງໃຫຍ່ຢູ່ເທິງບໍ່ໄດ້ພີ່ນ້ອງເອີຍ ຊ່າງໃຫຍ່. ອັນນີ້ແມ່ນນ້ອງສາຍຫຼ້າ ບໍ່ແມ່ນນ້ອງສາຍຫຼ້າ ນ້ອງຊາຍຕິດເບົາຕູນ ບິດເບົາຕູນ ແລ້ວກະຜູ້ນີ້ ອັນນີ້ແມ່ນອ້າຍຕິດເບົາຕູນ ບິດຜູ້ນີ້ນີ້ແມ່ນເບົາຕູນ ຜູ້ທີ່ອ້າຍເຂີຍ ຜູ້ທີ່ໄປຢູ່ນຳອ້າຍເຂີຍ ຈະວ່າງ່າຍໆກໍມີອ້າຍເຂີຍຊະ ກໍເປັນເອື້ອຍຂອງຜູ້ນີ້. ຝົນກໍຊິມາແລ້ວພີ່ນ້ອງເອີຍ ນີ້ ແຕ່ວ່າມື້ນີ້ໄຄແນ່ພີ່ນ້ອງ ມື້ນີ້ຝົນມາຊ້າ ມື້ນີ້ໄຄແນ່ ມື້ວານນີ້ຄືຈັ່ງວ່າມາໄວເດ້ ມື້ວານນີ້ຝົນຕົກພີ່ນ້ອງ ແຕ່ວ່າທາງທີມງານເຮົາໄປພຸ້ນກະບໍ່ໄດ້ຖືກຝົນ ທີມງານເຮົາໄປທາງພຸ້ນບໍ່ໄດ້ຖືກຝົນເລີຍ ກະໄຄແນ່ ແຕ່ວ່າທາງບ້ານນີ້ ຖືວ່າມາໄວ ນີ້ໆ ມາແຫຼະ ແຕ່ວ່າມື້ນີ້ນີ້ມາຕອນແລງໆ ນີ້ ປະມານນີ້ກະຊິເດ້ ຕາເວັນຊິຕົກດິນແລ້ວພີ່ນ້ອງ ຕອນນີ້ກະເວລາປະມານ 4 ໂມງ. ເອົາ ເຮັດໄປນຳ ຄັນຝົນຕົກກະພັກຜ່ອນເດີ ພຸ້ນພີ່ນ້ອງ ແມ່ເພິ່ນເສຍຫຍ້າ ໄປເລ່ນນ້ອງບອງ ນ້ອງບອງເພິ່ນກະອອກໄປ ນ້ອງບອງອອກໄປອັນນັ້ນ ບໍ່ແມ່ນອອກໄປ ນ້ອງບອງອອກເມືອເຮືອນ ກໍຄືເມືອໜຶ້ງເຂົ້າໜຶ້ງນ້ຳພີ່ນ້ອງ ມີແຕ່ແມ່ເສຍຕອນນີ້. ບໍ່ໝົດອາໝໍແມ່ເຢຍກະ ມາເດີ ໂອອຽນນີ້ກະຕັກແຕ່ຈັກ ແຕ່ງສຸບຕັດ ມາເກີກມາເຢຍກະຕາຍຕາ ມາເອີນອກລອຍເລີຍ ໃຫ້ບອກແມ່ວ່າ ເສຍແຕ່ບ່ອນໃດມີຫີນ ເສຍທາງນັ້ນ ທາງໃດແບບມັນແປ້ນແດ່ຈັ່ງຊີ້ກະປະໄວ້ ດຽວເອົາຈັກມາຕັດ. ໂອ້ ມາແລ້ວພີ່ນ້ອງ ຝົນມາແລ້ວເດີ. ເຮັດຈັ່ງໃດນໍບັດນີ້ຝົນ ນີ້ ຍັງແຕ່ຮ້ານທາງຫຼັງນີ້ບໍ່ທັນໄດ້ໃສ່ ທາງຫຼັງບໍ່ທັນໄດ້ໃສ່ຮ້ານ. ພຸ້ນ ທາງພຸ້ນນີ້ໃສ່ແລ້ວຮ້ານ ພີ່ນ້ອງເອີຍ. ຝົນກໍມາແລ້ວມື້ນີ້. ດິນນີ້ມີ FC ເພິ່ນຄອມເມັນວ່າໃຫ້ປັບເລີຍ ກະບ່າວຕູນຄິດວ່າເຢັນໆກ່ອນດິນ ໄວ້ກໍ່ກ່ອນ ຫຼືວ່າອັນນັ້ນກ່ອນ ຈຶ່ງປັບ ກະບໍ່ໄດ້ດົນດອກປັບດິນນີ້. ຝົນຕົກກໍລົງເດີ ຄັນຝົນຕົກລົງເດີ. ພາຍຸຖະຫຼົ່ມລາວໃຕ້ ອ້າຍນ້ອງວ່າ ພາຍຸຊິຖະຫຼົ່ມລາວໃຕ້ແລ້ວເດີ ພາຍຸຊິຖະຫຼົ່ມລາວໃຕ້ແລ້ວເດີ. ນີ້ ເປັນຈັ່ງເດີ ເກັບມ້ຽນເດີເຄື່ອງຂອງ ຝົນຕົກ ເຂົ້າໄປນັ່ງຄຸຍຢູ່ໃນ. ນີ້ກໍຄົນດິນຄົນດອນຄືກັນພີ່ນ້ອງ ເຮັດເຮືອນເຮັດຊານພຸ້ນແຫຼະ ຢູ່ເທິງເຮືອນ ເຮັດພ້ອມກັນກັບບ່າວຕູນນີ້ແຫຼະ. ເພິ່ນກໍເຮັດ ເພິ່ນຄອຍເຮັດຄອຍໄປເຮືອນເພິ່ນກໍ ໂອ້ຍ ຝົນມາເນາະ ຝົນກໍຍັງແບບບໍ່ເບິ່ງ ບໍ່ເບິ່ງໝູ່ທີ່ເຮັດງານ. ຕໍ່ມາແລ້ວບໍ່ ຕໍ່ ນີ້ ຄືຕໍ່ເສົາໂຕມັນສັ້ນພີ່ນ້ອງ ສັ້ນກໍຕໍ່. ຝົນຕົກ ມີຝົນ ຫຼົບຝົນເດີ. ເພິ່ນ ໂອ້ ນີ້ເຮ ພໍດີແຫຼະ ລ້າງລົດເລີຍ. ລ້າງລົດເລີຍພີ່ນ້ອງເອີຍ. ໂອ້ຍ ພາກັນເມືອແລ້ວ ຝົນຕົກ ພາກັນເມືອ ພາກັນໜີ. ໂອ້ຍ ຢູ່ນີ້ຢູ່ບໍ່ໄດ້ພີ່ນ້ອງເອີຍ ນີ້ຍ້ອຍໝົດ. ເອີຍ ຄິດວ່າຢູ່ໄດ້ ຢູ່ບໍ່ໄດ້ຢູ່ນີ້ ຍ້ອຍ. ພໍດີແລ້ວ ເຮັດຮ້ານເບື້ອງນີ້. ເຈົ້າ ໂອ້ ເດັກນ້ອຍ ເດັກນ້ອຍພຸ້ນກໍເມືອບໍ່ໄດ້ແລ້ວພີ່ນ້ອງເອີຍ. ພຸ້ນ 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 ພຸ້ນ. ເມືອບໍ່ໄດ້ແລ້ວ ຢູ່ນີ້ເລີຍ. ນັກຮຽນ ເດັກນ້ອຍນັກຮຽນ ຊິເລີກເມືອແລ້ວນີ້ ເພາະວ່າວັນພຸດນີ້ ມື້ນີ້ອອກແຮງງານເດັກນ້ອຍ. ໂອ້ຍ ຝົນກໍຊ່າງຕົກ ຊ່າງຕົກຕອນໝູ່ຢາກເລີກວຽກເລີກງານ. ກາເຟນີ້ງາມຄັກແລ້ວພີ່ນ້ອງເອີຍ ກາເຟ. ເອົາ ອອກເມືອແລ້ວ ປາດໂທ້ ຄັນຈອງໃບດຽວ ຍາດກັນໃຊ້ສີ່ຄົນພຸ້ນ ຫ້າຄົນພຸ້ນ ໂອ້ໂທ້ ເດັກນ້ອຍ ພຸ້ນ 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 ແລ່ນແລ້ວ ແລ່ນແລ້ວ ໂຈ້ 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 ຫ້າຄົນພຸ້ນພີ່ນ້ອງເອີຍ ຍາດກັນໃຊ້. ນີ້ ຕອນນີ້ກໍເລີກວຽກແລ້ວ ນີ້ໆ ເລີກວຽກແລ້ວພີ່ນ້ອງ. ເພາະວ່າຕອນນີ້ເວລາກໍ 4 ໂມງແລ້ວພີ່ນ້ອງເອີຍ 4 ໂມງກໍເປັນໂມງທີ່ເລີກວຽກເລີກງານແລ້ວເດີພີ່ນ້ອງເດີ. ນີ້ ເມື່ອກີ້ນ້ອງບອງກໍເສຍຫຍ້າຢູ່ນີ້ແຫຼະນຳແມ່ ແຕ່ວ່າເພິ່ນອອກເມືອໄປ ໜຶ້ງເຂົ້າໜຶ້ງນ້ຳພີ່ນ້ອງ. ເຈົ້າ ນີ້ ແຕ່ວ່າຕົກດີອີ່ຫຼີຢູ່ບ້ານນີ້ກໍໄດ້ພີ່ນ້ອງເອີຍ. ກໍໄດ້ຍິນຂ່າວວ່າທາງຝັ່ງໄທກໍຕົກຄືກັນແຫຼະ. ເຫັນ FC ເພິ່ນຄອມເມັນວ່າ ທາງບ້ານແມ່ກໍຕົກລະເດີ ຕົກແຮງໆ ເພິ່ນວ່າ. ກໍດີໃຈນຳ ເຫັນຈົ່ມວ່າຝົນບໍ່ຕົກຈັກເທື່ອຊັ້ນ ບັດນີ້ຕົກແລ້ວ. ຝົນນີ້ບັດຕົກກໍຕົກຈົນນ້ຳຖ້ວມພີ່ນ້ອງ ໂດຍສະເພາະທາງເຂດທົ່ງພຽງ ຄືເຂດບ້ານບ່າວຕູນນີ້ ມັນນ້ອຍນັກລະ ຝົນຊິຕົກ ເອີຍ ນ້ອຍນັກລະ ນ້ຳຊິຖ້ວມ ເພາະວ່າເປັນພູພຽງ ເປັນພູພຽງ ແລ້ວກະມັນບໍ່ມີນ້ຳບ່ອນອັ່ງບ່ອນຫຍັງບໍ່ມີ. ເວລານ້ຳຝົນຕົກຈະຫຼາຍສ່ຳໃດ ມັນກໍຈະໄຫຼໄປ ມັນຈະໄຫຼລົງຫ້ວຍເລີຍ ເພາະວ່າຫ້ວຍມັນຢູ່ຕ່ຳ ມັນຈະໄຫຼລົງຫ້ວຍເລີຍ ແລ້ວກໍໄປເລີຍ ບໍ່ໄດ້ມີການຖ້ວມການຫຍັງ. ຄັນແມ່ນຢູ່ບ້ານເຮົາຖ້ວມ ໃນທາງອື່ນນີ້ ໂອ້ຍ ບໍ່ໄດ້ແມ່ນວ່າຖ້ວມແລ້ວພີ່ນ້ອງເອີຍ ກໍຊິແມ່ນເວົ້າບໍ່ໄດ້ແລ້ວ. ຕົກມື້ນີ້ ແຕ່ວ່າມີແດດອ່ອນໆ ພີ່ນ້ອງ ຄືຈັ່ງຊີ້ ແດດອ່ອນໆ ອອກມາ ຊິຕົກແຮງເລີຍກໍບໍ່ ຕົກພໍກະເທີນ. ພີ່ນ້ອງ ໂອ້ ພີ່ນ້ອງເອີຍ ຊິຖ່າຍໃຫ້ເບິ່ງນົກ ເອົາເຈົ້າ ເອົາເຈົ້າ ຈົດໜີແລ້ວ. ນົກສອງຜົວເມຍອອກມາຫຼິ້ນນ້ຳ. ເອົ້າ ຕອນນີ້ຝົນກໍກຳລັງຊິເຊົາຕົກລະນະ ຍັງມະຍົກມະຍ່ອຍຢູ່ ຍັງຕົກຝອຍ. ອັນນ່າ ພໍດີຊິຂໍເວົ້າເລີຍພີ່ນ້ອງເອີຍ ຄືບ່າວຕູນເອງກໍຕົກໃຈຄືກັນ ຕົກໃຈເລີຍ ແບບມັນວຸບບາດດຽວເລີຍ ຕົກໃຈເລີຍແບບ ອ້າວ ຄືເປັນຈັ່ງຊີ້ ຫຼືວ່າເພິ່ນບໍ່ໄດ້ຮັກບໍ່ໄດ້ແພງເຮົາລະບໍ່ ຄິດວ່າຫັ້ນນະພີ່ນ້ອງ. ເວົ້າເລື່ອງອັນນັ້ນ ວິວພີ່ນ້ອງ ວິວບ່າວຕູນຊ່ວງນີ້ ຕັ້ງແຕ່ມື້ສອງສາມມື້ທີ່ຜ່ານມານີ້ ສາມມື້ນີ້ແຫຼະ ຈາກປົກກະຕິທີ່ ປົກກະຕິພໍ່ແມ່ພີ່ນ້ອງເພິ່ນກໍເບິ່ງຊັບພອດ ເພິ່ນກໍເບິ່ງຊ່ວຍເຫຼືອ ເພິ່ນກໍເບິ່ງຊ່ອຍເຮົາຫັ້ນແຫຼະ ເບິ່ງຊ່ອຍ ເບິ່ງຄລິບຊ່ອຍເຮົາ ແຕ່ບັດນີ້ລົງເລີຍ ລົງວຸບບາດດຽວເລີຍ ທຸກຄລິບບໍ່ຮອດເລີຍ ແບບຕາມທີ່ເຮົາເຄີຍໄດ້ຫັ້ນນະ. ປົກກະຕິກໍໄດ້ຢູ່ ແບບກໍໃຊ້ເວລາແດ່ ຕົວຢ່າງວ່າໄດ້ໝື່ນໄດ້ຫຍັງກໍໃຊ້ເວລາແດ່ຈັກໜ່ອຍ ແຕ່ອັນນີ້ກໍໃຊ້ເວລາຫຼາຍເຕີບກໍບໍ່ໄດ້ ບໍ່ຮູ້ວ່າເປັນຫຍັງພີ່ນ້ອງ ບໍ່ແມ່ນແຕ່ບ່າວຕູນ ຂະໜາດຊ່ອງໃຫຍ່ ຊ່ອງບ່າວຕຽງ ປົກກະຕິບ່າວຕຽງກະລະດັບສາມ ສີ່ ຫ້າ 50,000 ພຸ້ນ ອັນນັ້ນມັນປົກກະຕິຂອງເພິ່ນ ແຕ່ນີ້ບ່າວຕຽງໝື່ນປາຍກໍມີ ຫຼືວ່າເປັນນຳບ່າວຕຽງເພິ່ນບໍ່ໄດ້ລົງມາບໍ່ເນາະ ພີ່ນ້ອງເອີຍ. ຖ້າເປັນແນວນີ້ນີ້ ຈຳເປັນຕ້ອງໄດ້ໂທຫາບ່າວຕຽງເພິ່ນລົງມາແລ້ວບັດນີ້. ກໍບໍ່ຕ້ອງດຣາມາກັນເດີພີ່ນ້ອງເດີ ກະບ່າວຕູນກໍໜ້າຈະຮູ້ດີແລ້ວ ບ່າວຕູນຖາມແບບນີ້ ຄຳຕອບທີ່ໄດ້ມາມັນເປັນແນວໃດພີ່ນ້ອງເນາະ ຈາກພໍ່ແມ່ພີ່ນ້ອງຜູ້ທີ່ຢາກຄອມເມັນແນວລົບໆອີ່ຫຍັງ ກໍບໍ່ວ່າກັນພີ່ນ້ອງ ບ່າວຕູນບໍ່ໄດ້ຊີຣຽສ. ກະຄັນເວົ້າເລື່ອງອັນວິວ ຄັນເວົ້າເລື່ອງວິວແລ້ວຊິທໍ້ ຊິເຊົາເຮັດຄລິບ ຄືຊິບໍ່ໄດ້ດອກພີ່ນ້ອງ. ລອງຄິດເບິ່ງຕອນນັ້ນ ອັນນ່າ ບ່າວຕູນ ແລ້ວກໍບ່າວນົງ ຊ່ວງນັ້ນນີ້ວິວບ່າວຕູນບ່າວນົງບໍ່ຂຶ້ນເລີຍພີ່ນ້ອງເອີຍ ຖ້າຜູ້ໃດຈື່ ວິວບ່າວເຈັບບ່າວໂກ້ນີ້ຂຶ້ນແດ່ ບ່າວຕູນບ່າວນົງບໍ່ຂຶ້ນເລີຍ ພັນ ສອງພັນ ເຂົາເບິ່ງ ພັນ ສອງພັນ ຊ່ວງເຮັດເຮືອນນ້ອງກະເດີຍພີ່ນ້ອງ ຊ່ວງເຮັດເຮືອນນ້ອງກະເດີຍ ແລ້ວກໍເຮັດຫ້ອງນ້ຳນ້ອງສາລີ ແຕ່ວ່າຫ້ອງນ້ຳນ້ອງສາລີໄຄກວ່ານ້ອງກະເດີຍ ນ້ອງກະເດີຍນີ້ ຖ້າຜູ້ໃດໄດ້ຍ້ອນກັບ ລອງກັບໄປເບິ່ງຄລິບເກົ່າ ຄລິບເຮັດເຮືອນນ້ອງກະເດີຍ 1,000 2,000 3,000 ບໍ່ມີເລີຍຫຼັກໝື່ນນ້ອງກະເດີຍ ຕອນຊ່ວງເຮັດເຮືອນນະ ແຕ່ກີ້ພີ່ນ້ອງເຮັດເຮືອນນ້ອງເພິ່ນ ແຕ່ເຮົາກະລົມກັນໃນທີມງານວ່າ ໂອ້ຍ ອັນນີ້ບໍ່ໄດ້ເວົ້າເລື່ອງວິວ ເຮົາຕັ້ງໃຈຢາກຊ່ອຍເຫຼືອ ແລະ ຕັ້ງໃຈເຮັດຕາມຈຸດປະສົງຂອງຜູ້ໃຫຍ່ເພິ່ນ. ອັນນີ້ກໍຄືກັນພີ່ນ້ອງ ກະຈະແນວໃດກໍຕາມແຕ່ ບ່າວຕູນກໍຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ຖ້າຜູ້ໃດຢາກເບິ່ງການເຄື່ອນໄຫວ ແລ້ວກະ ຫຼືວ່າຄວາມຄືບໜ້າຂອງບ້ານບ່າວຕູນເປັນແນວໃດ ກະຢ່າລືມຕິດຕາມເບິ່ງນຳກັນພີ່ນ້ອງ. ບ່າວຕູນກໍຊິໄດ້ອັບເດດທຸກໆ ຖ້າມື້ໃດທາງອ້າຍເຂີຍ ແລ້ວກໍອ້າຍໄດ້ມາເຮັດ ບ່າວຕູນກໍຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ຖ້າມື້ໃດເພິ່ນບໍ່ໄດ້ມາ ກໍຊິໄດ້ໄປນຳທີມງານບໍ່ ຈັ່ງຊີ້. ເວົ້າໄປເວົ້າມາແດດອອກຊີ້ ຝົນຕົກມັນໄລ່ເມືອຊື່ໆ ຝົນຕົກອັນນີ້ກໍໄດ້ ມັນໄລ່ທີມງານເມືອຊື່ໆ ພຸ້ນ ກຳລັງຊິຕົກດິນລະ. ແດດອ່ອນໆ ນີ້ ໂອ້ ກົກກາເຟຄັກສຸດບາດນີ້. ຕອນແລກບ່າວຕູນໄດ້ປູກຢູ່ບ່ອນນີ້ພີ່ນ້ອງ ບໍ່ເກີດ ເພາະວ່າຫຍັງບໍ່ເກີດ ບໍ່ທັນ ຊ່ວງນັ້ນບ່າວຕູນຮຽນ ແລ້ວກໍບໍ່ທັນ ໜຶ່ງເສຍຫຍ້າບໍ່ທັນ ແລ້ວກໍສອງໃສ່ປຸຍບໍ່ທັນ ຄືຊ່ວງນັ້ນບໍ່ມີປຸຍນະພີ່ນ້ອງເອີຍ ຊິເວົ້າລວມແລ້ວກໍບໍ່ມີປຸຍຊ່ວງນັ້ນ ປຸຍມາກໍໃນຊ່ວງນີ້ແຫຼະປຸຍມາ. ແລ້ວກໍມີ FC ເພິ່ນຖາມວ່າ ໂອ້ຍ ສວຍຈັງ ເພິ່ນວ່າ ດອກຫຍັງນໍ ແຄມຮົ້ວ ເພິ່ນວ່າ. ນີ້ໆໆ ດອກນີ້ໆໆ ນີ້ໆໆ ບໍ່ຕູນບໍ່ຮູ້ວ່າດອກຫຍັງ ໃບສີແດງນີ້ນະ ນີ້ ບໍ່ຮູ້ວ່າດອກຫຍັງ ນີ້ໆໆ ແຕ່ວ່າມັນມີຢາງເດ້ພີ່ນ້ອງ ທີ່ເຫັນຕາມຫຼັກຮົ້ວກໍຄືປູກ ແບບບໍ່ແມ່ນປູກແນວອື່ນ ກໍຄືສຽບໃສ່ຮົ້ວ ມັນທົນທານ ມັນທົນທານກັບຫຼັກຮົ້ວ ທົນທານບ່ອນໃດ ເວລາສຽບໃສ່ມັນແລ້ວ ມັນຍືນເລີຍ ມັນບໍ່ຕາຍພີ່ນ້ອງເອີຍ ແລະມັນສາມາດທົດແທນຫຼັກຮົ້ວເຮົາໄດ້ ກໍວ່າກ່ອນເອົາດອກອັນນີ້ ຫຼືວ່າເອົາຕົ້ນໄມ້ອັນນີ້ມາໃສ່ ແຕ່ວ່າຄັນເດັດໃບມັນນັ້ນ ມັນມີຢາງເດີພີ່ນ້ອງ ມັນມີຢາງຢູ່ໃນ ມີຢາງແລ້ວກະ ນີ້ ມີຢາງແລ້ວກະ ຕົວຢາງມັນຄັນເດ້ພີ່ນ້ອງ ເຮົາສາມາດຂ້າຂີ້ແມງວັນບໍ່ ຈັ່ງຊີ້ ຂີ້ກະຕອດບໍ່ ຂ້າໄດ້ ອັນນີ້ເດ້ ຂ້າໄດ້ ແຕ່ບໍ່ຮູ້ລະເພິ່ນເອີ້ນວ່າຊື່ດອກອີ່ຫຍັງ ດອກໄມ້ຫຍັງບໍ່ຮູ້ ບໍ່ຈື່ ແຕ່ກໍງາມຢູ່ ປູກຕາມປະດັບປະດາຕາມແຄມເຮືອນງາມຢູ່. ນີ້ ນະ ມາແລ້ວ ມາແລ້ວກໍຄືຊິພັກຜ່ອນເລີຍ ພັກຜ່ອນເລີຍບໍ່? ບໍ່ມີໃຜ ບໍ່ຈັກຊິເຮັດຫຍັງນະ. ເອົາ ພັກຜ່ອນກ່ອນກໍໄດ້ ມື້ອື່ນຈຶ່ງເຮັດຕໍ່. ຄິດວ່າມື້ອື່ນຊິເຮັດອີ່ຫຍັງມື້ອື່ນ? ຕັດເສົາ ຕັດເສົາ. ຕັດເສົາໃສ່ຕາກ. ຄັນມີໄຟ ມີຢູ່ດອກໄຟ ເພາະວ່າມື້ແລງຊິບອກອ້າຍເພິ່ນຕໍ່ໃຫ້ເລີຍ. ຕໍ່ໃຫ້ເລີຍ ມື້ສະເປິງເນາະ. ເອີເນາະ ສະເປິງບໍ່ໃຫ້ຕັກບໍ່? ກະບ່າວ ສະເປິງກໍລູກ ສະເປິງກໍແພ້ຢາງ ກູເຕັງແພ້ຢາງເລີຍ ສະເປິງອີນັ້ນນີ້ ດູກອກເລີຍ ສະເປິງກອກດູກອກ ຢ່າໄປຍາກ. ອີນລັກສະນະຣອກເຄື່ອງຈັກອະ ຍິງຕິ ດອກບອນຕຳຫຼວດ ດູກອກ ໄພບັດ ຊື້ໄພບັດມາເລີຍ. ໄພບັດຖອຍ ໄພບັດຍັງຂາຈັກໄອ້ອອເລີດ ໄພບັດຕົ້ນໄມ້ ຢາງເລີຍ ຕ້ອງໄດ້ຊື້ຜ້າຢາງ ຄັນຊັ້ນມື້ອື່ນບ່າວຕູນຊິອອກໄປຊື້ຜ້າບັດ. ຕອນນີ້ກໍມັນຊິມືດຕື່ນຕາແລ້ວພີ່ນ້ອງ ຊິຄ່ຳແລ້ວຕອນນີ້. ໂອເຄພີ່ນ້ອງ ກໍປະມານນີ້ພີ່ນ້ອງ ສຳລັບຕອນແລງມື້ນີ້ ທາງອ້າຍຊ່າງ ຫຼືວ່າອ້າຍເຂີຍ ຫຼືວ່າອ້າຍຂອງບ່າວຕູນເອງ ແລ້ວກໍນ້ອງຊາຍມາເຮັດຫ້າງຮຽບຮ້ອຍແລ້ວ ມີແຕ່ວ່າມື້ອື່ນເພິ່ນຈະມາຕັດຕົວໃດສ່ວນເກີນ ເສົາຕົວມັນຍາວເກີນຫັ້ນນະ ເພິ່ນກໍຕັດ. ຄືຕອນນີ້ນີ້ແມ່ນເສົາ ສຳລັບເສົາຕົວໃດບໍ່ຮອດຕາມກຳນົດ ກໍຄືລວງສູງເນາະພີ່ນ້ອງ ຕັ້ງແຕ່ພື້ນຫາກະດານຝາ ຫາເພດານ ຄວາມສູງກໍຄື 3 ແມັດ 3 ແມັດ 3. ບ່າວຕູນເອົາຕາມທີ່ພໍ່ແມ່ພີ່ນ້ອງເພິ່ນແນະນຳຫັ້ນລະ ເພິ່ນແນະນຳວ່າຕ້ອງ 3 ແມັດຂຶ້ນໄປ ເພິ່ນວ່າເຮືອນ ເພິ່ນວ່າເຮືອນຄັນໂມເດີນ ເພິ່ນວ່າ ເພາະວ່າເຮືອນໂມເດີນມັນຈະຕ່ຳ ສະເພາະຝາຊາມັນຕ່ຳ ເພິ່ນວ່າ ເຮົາຕ້ອງເຮັດ 3 ແມັດ ພໍດີງາມເລີຍ ເພິ່ນວ່າ ແນມເບິ່ງແຕ່ໜ້າທາງງາມເລີຍ ເພິ່ນວ່າ. ແລ້ວກະອີກສອງ ແລ້ວກະພໍ່ແມ່ພີ່ນ້ອງເພິ່ນຄອມເມັນຫຼາຍໆ ເພິ່ນວ່າ ຕ້ອງເຮັດສູງເດີລູກ ເພິ່ນວ່າ ອາກາດຮ້ອນເດ້ ເພິ່ນວ່າ ຄັນເຮັດຕ່ຳມັນຮ້ອນ ເພິ່ນວ່າ ຕ້ອງເຮັດສູງແດ່ຈັກໜ້ອຍ ເພິ່ນວ່າ ຈຶ່ງບໍ່ຮ້ອນ. ແລ້ວກະບ່າວຕູນກໍຕັດສິນໃຈເຮັດ 3 ແມັດ 3 ກໍຄື 3 ແມັດ 30. ຂອງບ່າວເມກນີ້ 3 ແມັດຖ້ວນເລີຍ ຄວາມສູງ 3 ແມັດຖ້ວນ. ແຕ່ບ່າວຕູນນີ້ຈະສູງກວ່າ ຂອງບ່າວນົງນີ້ 3 ແມັດ 6 ຂອງບ່າວນົງຄວາມສູງເດ້ 3 ແມັດ 6. ຄວາມສູງຂອງບ່າວນົງ ຂອງບ່າວຕູນນີ້ 3 ແມັດ 3 ກໍພໍດີງາມຄືກັນ. ໂອເຄພີ່ນ້ອງ ກໍລໍຖ້າ ລໍຕິດຕາມເບິ່ງນຳກັນເດີພີ່ນ້ອງເດີ ວ່າເປັນຈັ່ງໃດເນາະ. ກໍມື້ອື່ນບ່າວຕູນຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນອີກພີ່ນ້ອງເນາະ. ກໍສຳລັບມື້ນີ້ກໍບາງເທື່ອຊິໄດ້ຈົບຢູ່ບ່ອນນີ້ເລີຍພີ່ນ້ອງ. ມີແຕ່ມື້ອື່ນມາພົບມາພໍ້ກັນໃໝ່ ວ່າທາງອ້າຍໆເພິ່ນສາມາດເຮັດໄດ້ຫຼືບໍ່ຕາມທີ່ເພິ່ນເວົ້າ ກໍຄືມາຕັດ ຖ້າບໍ່ມີຫຍັງມາປ່ຽນແປງ ຫຼືວ່າມາຂັດຂວາງ ໂດຍສະເພາະກໍຝົນຕົກ ຝົນຟ້າອາກາດນັ້ນແຫຼະ. ຖ້າຝົນບໍ່ຕົກ ມື້ອື່ນກໍຄືຊິໄດ້ຕັດແຫຼະ. ຫຼັງຈາກຕັດແລ້ວປຸບ ກໍໃສ່ເຫຼັກເລີຍ ໃສ່ເຫຼັກອັນນີ້ກ່ອນ ແຕ່ເສົາຫາເສົາກ່ອນ ຕຸບໆໆໆ ແລ້ວກະຈຶ່ງໃສ່ໂຄງຫຼັງຄາບາດນີ້ ແລ້ວຈຶ່ງວ່າກັນໃໝ່ພີ່ນ້ອງເນາະ. ໄປພີ່ນ້ອງ ເຈີກັນມື້ອື່ນເດີພີ່ນ້ອງເດີ. ກໍສຳລັບມື້ນີ້ກະກຳນົດໝົດ ກະຂອບຄຸນ ຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານເດີ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳໆລວຍໆເບິດສູ່ຜູ້ສູ່ຄົນ ຮັກແພງກັນຄືເກົ່າເດີພີ່ນ້ອງເດີ. ຈັ່ງໃດກໍທີ່ສຳຄັນກໍຮັກສາສຸຂະພາບ ແລ້ວກໍການໄປໃສມາໃສກໍ ໄປຮອດຈອດເຖິງ ແລ້ວກະຢ່າງມີສະຕິການຂັບລົດລາງໃນຊ່ວງຝົນຕົກນີ້ເດີພີ່ນ້ອງເດີ ເພາະວ່າຊ່ວງນີ້ກະຝົນຕົກແດ່ ກະການຂັບລົດລາງຢ່າງມີສະຕິ ຂັບຂີ່ຢ່າງປອດໄພພີ່ນ້ອງເນາະ. ໄປ ເຈີກັນມື້ອື່ນ ມື້ນີ້ສະບາຍດີເດີພີ່ນ້ອງ.